ດ້ບໍ່? ໄຫວບໍ່? ໄຫວບໍ່? ກຳລັງຊິຂ້າມເຮືອ. ຮະ? ຂ້າມ ທ່າບັກ ຂີ່ເຮືອຂ້າມນ້ຳງື່ມ. ຂີ່ເຮືອຂ້າມນ້ຳງື່ມ. ຂີ່ເຮືອໄປຕາມນ້ຳງື່ມ. ແລ້ວເຮົາກຳລັງຈະຂີ່ເຮືອກັບເນາະ. ບັດກັບເຮົາກັບທາງເຮືອເນາະ. ໜ້າຈະອອກບ້ານຫຍັງກໍໄຊ ແຖວທ່າເຮືອ. ທ່າເຮືອບ້ານຫຍັງວະ? ບ້ານທ່າເຮືອ. ບ້ານເຮືອແມ່ນບໍ່? ໂອເຄ ດຽວເດີນໄປນຳກັນກ່ອນນະ. ເອີ ຫ້ວຍໝໍ້ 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 ເຈີກັນຫ້ວຍໝໍ້. ເປັນລູກໆ ນັ້ນ. ຄ່າລົດເທົ່າໃດກໍ 150,000. ຂອງພວກພີ່ໆ 150,000 ກັບອັນຄລິກໄອແມ່ນ 80,000 ຄົນໜຶ່ງແມ່ນ 80,000 ສຳລັບທຸກຄົນ ໄລ່ເປັນຫົວຄົນ. PC ຫຼື PCX NMAX ຄັນໜຶ່ງ 150,000. ໂອ້ຍ ລະວັງຫົວຕຳ ລະວັງຕຳຫົວ. ຕອນນີ້ເຮົາມາຮອດທ່າບັກແລ້ວເນາະ. ຕຸ້ມ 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 ຕຸ້ມ. ແຕ່ນີ້ໄປຫາທາງ 73 ເໜືອໄກບໍ່? ແຕ່ນີ້ອອກໄປປະມານຈັກຫຼັກ? ຈັກກິໂລແມັດບໍ່? ຮອດ 10 ບໍ່? ປະມານ 10 ຫຼັກເນາະ. ເປັນທາງດິນແດງບໍ່? ດິນແດງອັນໄປຮອດອັນ ຮອດເທິງ ກໍມີອັນປູຢາງ. ຂອບໃຈອ້າຍ ຂອບໃຈ. ຫາກໍມາອັນນັ້ນຄັ້ງແລກ. ເຮົາກໍຊິໄປເມືອງເຟືອງ. ແມ່ນບໍ່? ເອີ ຖອດຊະ ມັນບໍ່ຮ້ອນດອກ. ເອີ ຈັກໜ້ອຍ. ໂອ້ ມັນໜັກ ມັນໜັກໂທລະສັບ. ໂອ້ ເຢັນດີເວີຍ. ໄປຈັ່ງໃດ? ຄັກຫຼາຍ ຄັກຫຼາຍແມ່ນບໍ່? ສະບາຍກວ່າໄປທາງອັນນ່າ ເສັ້ນທາງເນາະ ນັ່ງຊິວກັນເລີຍ. ບັນຍາກາດໃນເຮືອ ວ້າວ ສຸດໆ ເລີຍ. ຍອດ ເອີ ເພີນເລີຍນະ ແປັບດຽວຮອດ. ຊົ່ວໂມງໜຶ່ງ ຊົ່ວໂມງປາຍໜ້ອຍໜຶ່ງເນາະ. ເຮົາອອກຕອນນັ້ນ 12 ໂມງ 20 ນີ້ກໍ ຕອນນີ້ເຮົາມາຮອດແລ້ວ. ໄປເທື່ອໜ້າເຮົາຊິມາທາງເຮືອເອົາ. ເປີດປະສົບການໃໝ່. ເຢັນດີ ອາກາດຢູ່ນີ້ກໍໄດ້. ຈະໄດ້ຈ້ະ ທາງນີ້ດີກ່ອນ. ທາງທີ່ດີຄືທາງອັນນັ້ນ ຄອນກຣີດເນາະ. ທາງຄອນກຣີດ ຄອນກຣີດ ຍັງເຕັມບໍ່? ໂອເຄ ໂອເຄ ດຽວເອົາລົດຂຶ້ນແລ້ວກໍຊິເດີນທາງຕໍ່ເນາະ. ໂລ ເອີ ມາທາງຍ່າງແລ້ວ ເຫັນບໍ່ທາງຍ່າງ. ໄປຊື່ບໍ່ ຫຼືວ່າລ້ຽວຊ້າຍ? ໄປເບິ່ງກັນ. ໂອເຄ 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 ຖາມເຂົາກໍບໍ່ບອກວ່າ ໄປຊື້ນ້ຳຊື້ຫຍັງຊ່ອຍເຂົາເບິ່ງນະບໍ່? ໂອ້ ນ້ຳທາງນີ້ມີຫຼາຍແລ້ວ ຍັງຕຸກໃຫຍ່ໜຶ່ງກໍບໍ່ທັນໄດ້ໄຂ ແລ້ວກໍຕຸກນ້ອຍອີກ. ໂອເຄ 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 ອອກເລີຍ ອອກເລີຍ. ເຕີມພະລັງກ່ອນ ກິນສະຕິງກ່ອນ. ສະຕິງເຂົາບໍ່ໃຫ້ກິນໃດ໋ ສະຕິງນະ ຕົວນັ້ນເຂົາຊິວ່າໄປໃສ່ໄປເຕີມອີ່ຫຍັງ. ເຢລາຄອນ. ຂອງຂ້ອຍເອົາກະທິງແດງເດີ ຍອດລັກ. ກະທິງແດງ ກະທິງແດງ ມີບໍ່? ຊວາບ ເດີນເລີຍ. ຫຼັງຈາກຂ້າມປາກມາແລ້ວກໍມາຢູ່ຂົວຫ້ວຍຊີເນາະ ຂົວຫ້ວຍຊີ. ເຮົາຊິພັກກິນເຂົ້າຢູ່ນີ້ ແລ້ວກໍຊິບິນໂດຣນເອົາບັນຍາກາດ ບັນຍາກາດ ປູ້ ມັນໂຄດງາມເລີຍ. ເອົາພີ້ ເອົາພີ້ ພີ້ ທາງນີ້ ເອົາທາງນີ້. ໂອ້ ເປັນຈັ່ງໃດ? ໂຄດງາມເນາະ. ແທ້ຂອງແທ້. ອັນເຮົາຊິກິນເຂົ້າຢູ່ນີ້ເລີຍເດີ ມັນມີອັນນັ້ນ ທ້ອງມັນສົມຄວນ ພໍດີຊິເກັບພາບ. ບັນຍາກາດໜ້ອຍ ວິວ 100 ລ້ານ. ຕອນນີ້ເຮົາກຳລັງເຕີມພະລັງເນາະ ການເດີນທາງມັນກະມີການເຕີມພະລັງເນາະ ລົດກະເຕີມນ້ຳມັນ ຄົນກະຕ້ອງເຕີມ ກອງທັບຕ້ອງເດີນດ້ວຍທ້ອງ ກັບບັນຍາກາດວິວຫຼັກຮ້ອຍ ງົບຫຼັກແສນ ວິວຫຼັກລ້ານ ພີ່ນ້ອງເອີຍ. ວ້າວ ຮະ ບໍ່ທັນໄດ້ ບໍ່ທັນໄດ້ ບໍ່ທັນໄດ້ປັບ ໂອເຄເນາະ ຫາກໍມາຮອດບ້ານເນາະ ມາຮອດກໍເວລາປະມານ 8 ໂມງຫັ້ນແຫຼະ 8 ໂມງປາຍເນາະ. ຝົນກໍຕົກຮ່ຳໜ້ອຍໜຶ່ງ ຕອນມາກໍຮູ້ສຶກເພຍເມື່ອຍໜ້ອຍໜຶ່ງເນາະ. ທຣິບນີ້ກໍບໍ່ມີຫຍັງເນາະ ກະເຈີກັນຄລິບໜ້າວ່າເຮົາຊິໄປທ່ຽວໃສແດ່ ໄປຫຼິ້ນໃສແດ່ເນາະ. ສຳລັບໄຊສົມບູນ ໂອເຄ ມ່ວນຫຼາຍ ງາມເນາະ. ສຳລັບມື້ນີ້ກໍບາຍບາຍ.